ສະບາຍດີ ຍັງຢູ່ໄຮ່ຢູ່ນາຄືເກົ່າ ມື້ນີ້ກໍໄດ້ ມື້ນີ້ຊິມາແບ່ງປັນວິທີການເຮັດໃຫ້ສ້າງຄວາມສົມດຸນໃຫ້ຕົ້ນເຂົ້າເນາະ ແລະ ມື້ນີ້ແຫຼະ ລຸງແກ້ວຊິມາເວົ້າເຖິງ ເວົ້າເລື່ອງການຄວບຄຸມອັດຕາສ່ວນຂອງປຸຍເຂົ້ານາເນາະ ຄືດຽວນີ້ນີ້ເຂົ້ານີ້ ເຫັນບໍ່ ເຂົ້າລຸງແກ້ວນີ້ຖືວ່າ ເຮົາຄວບຄຸມປຸຍໄດ້ເນາະ ຄວບຄຸມໄນໂຕຣເຈນໄດ້ວ່າຊັ້ນຊະ ຖືວ່າເຂົ້ານີ້ມັນຊິເປັນສີຂຽວແບບຂຽວອອກຕອງໆເນາະ ຄັນວ່າຂຽວແບບນີ້ຖືວ່າມັນຊິໄດ້ມາດຕະຖານ ຄັນເຮົາເຮັດຂຽວປຶດຫຼາຍບໍ່ໄດ້ໃດ ຂຽວປຶດຫຼາຍແລ້ວຖືວ່າ ຢ່າໄປພູມໃຈນຳມັນແບບນັ້ນ ເຮົາຄຸມມັນບໍ່ໄດ້ນະ ມັນເຊື້ອໂລກ ເຊື້ອພວກແມງໄມ້ແມງຫຍັງກໍຢາກກິນນະ ຄັນວ່າໃບເຂົ້າເຮົານີ້ມັນສະອາດເນາະ ມັນເປັນຂຽວຕອງ ບໍ່ແມ່ນຂຽວຈົນວ່າດຳປຶດຫັ້ນນະ ບໍ່ໄດ້ແບບນັ້ນ ແມງຫຍັງກໍຢາກ ເຊື້ອໂລກເຊື້ອລາມັກເຂົ້າ ແຕ່ວ່າຂຽວແບບນີ້ແຫຼະຖືວ່າມາດຕະຖານສຸດນີ້ ຄັນຂຽວແບບດຳປຶດໄດ້ຖືວ່າຫິບຂຽວ ເຮັດແນວໃດກໍເຮັດ ເພື່ອວ່າໃຫ້ຄວບຄຸມມັນ ມາດຕະຖານຂອງມັນໃຫ້ມັນໄດ້ເນາະ ຄັນເຮົາໃຫ້ເບິ່ງດູໃບເຂົ້ານີ້ ມັນຕ້ອງສະອາດເນາະ ເຂົ້ານີ້ຄັນໄດ້ມາດຕະຖານນະ ຖືວ່າແມງຫຍັງມັນກໍກິນບໍ່ໄດ້ ເພາະວ່າມັນມີຂົນເດ້ ແລ້ວກໍຄວາມຂຽວມັນກໍ ເອີ້ນວ່າມັນບໍ່ຂຽວແຮງວ່າຊັ້ນຊະ ເພາະວ່າບັນດາເຊື້ອໂລກ ຖືວ່າແມງໄມ້ແມ່ນຫຍັງ ມັນກໍຕ້ອງການທາດນ້ຳຕານເນາະ ເພາະວ່າຢູ່ໃນໃບນີ້ມັນແມ່ນການ ເອີ້ນວ່າຜະລິດທາດນ້ຳຕານຢູ່ນີ້ ມັນຫວານມັນກໍຂຶ້ນມາກິນເນາະ ຄັນເຮົາຄວບຄຸມໄດ້ລະຖືວ່າມັນກໍບໍ່ຄ່ອຍຊິເປັນເນາະ ຫຼາຍຄົນຍັງເວົ້າວ່າ ໂອ້ ເຂົ້າລະ ແຕ່ວ່າພາສາຄົນບູຮານເວົ້າເຂົ້າເປັນພາກວ່າ ມັນບໍ່ມີນະ ໃນວິທະຍາສາດວ່າເຂົ້າເປັນພາກ ມັນບໍ່ມີຊື່ມັນ ມັນຕ້ອງແມ່ນວ່າເພ້ຍບໍ ແມ່ນພີສັງ ໜອນບໍ ຫຼືວ່າເຊື້ອລາບໍ ແບັກທີເຣຍບໍ ຫຼືວ່າເຊື້ອລາຈັ່ງຊີ້ ກໍວ່າເຂົ້າເປັນພາກແລ້ວ ຖືວ່າຜູ້ໃດກໍເວົ້າເຂົ້າເປັນພາກແລ້ວ ແຕ່ຫົວບູຮານສຸດໆ ເຫັນບໍ່ ເຫັນບໍ່ ເຂົ້າລຸງແກ້ວນີ້ມັນບໍ່ໄດ້ມີເດ້ ແຕ່ວ່າກູເວົ້າເລື່ອງໃຫ້ມັນສະອາດວ່າຊັ້ນຊະ ໃບເຂົ້ານີ້ສະອາດສຸດ ເຫັນບໍ່ ມັນບໍ່ໄດ້ມີວ່າຊິຂຽວກະດັກກະດໍນະ ຄັນຂຽວກະດັກກະດໍແລ້ວມັນບໍ່ໄດ້ເດ້ ເຮົາຄຸມບໍ່ໄດ້ ຈັ່ງວ່າຄັນມັນຂຽວຫຼາຍເຮົາກະ ແຕ່ວ່າເລື່ອງການໃສ່ປຸຍໃສ່ອັນນີ້ ຖືວ່ານາລຸງແກ້ວກໍຖືວ່າ ຫຼັກໆກໍຖືວ່າເວົ້າເລື່ອງຝຸ່ນຄອກເນາະ ຄັນຝຸ່ນຄອກນີ້ເຮົາສ້າງສົມດຸນໃຫ້ມັນໄດ້ ປຸຍນີ້ເຮົາກໍໃສ່ພໍແຕ່ອ້ອຍໃຫ້ມັນ ອັນນີ້ຊື່ໆ ເປັນໂຕຊັກນຳຊື່ໆ ຄັນວ່າຫຼັກໆແລ້ວແມ່ນຝຸ່ນຄອກນີ້ແຫຼະ ແຕ່ວ່າເຮົາມາໃສ່ປຸຍເຄມີ ແລ້ວເຮົາມາໃສ່ແຕ່ໃນຊ່ວງໄລຍະນີ້ແຫຼະນີ້ ຊ່ວງຕົ້ນກົມ ແລ້ວກໍຖືວ່າເພື່ອໃຫ້ມັນໄດ້ ອັນນ່າ ບາງເທື່ອກະປຸຍຄອກມັນກະໄນໂຕຣເຈນມັນກະສູງເກີນໄປ ເຮົາກະມາເຕີມໂຟສຟໍຣັສ ຫຼືວ່າມາເຕີມມັນໂປຕາຊຽມໃສ່ເນາະ ຄືຊ່ວງນີ້ກະຖືວ່າເຮົາກະມາເນັ້ນເລື່ອງວ່າໂຕກາງໃຫ້ມັນໜ້ອຍໜຶ່ງ ແຕ່ໃຫ້ມັນໄປໜັກໆນຳໂຕທ້າຍເນາະ ແລ້ວຊິເຮົາເບິ່ງໃນນີ້ລະນີ້ ເຂົ້ານີ້ ຖືວ່າແບ່ງປັນ ຖືວ່າຫຼາຍຄົນກະເຮັດນາແລ້ວແຫຼະ ຖືວ່າລາງເທື່ອກະເຂົ້າບັກງາມໆ ມາພະເອກມາຕາຍຕອນໜັງຈົບ ເປັນຫຍັງຈັ່ງວ່າແນວນັ້ນ ໂອ້ ໜັງຕາຍຕອນໜັງຈົບແລ້ວ ເຂົ້າງາມໆຢູ່ ບັດອອກໝາກມາແລ້ວ ເປັນລີບ ເມັດດຳເມັດລາຍ ເປັນຈັ່ງຊັ້ນໃດ ເຫັນບໍ່ ນ້ຳນີ້ກໍປ່ອຍຖິ້ມເບິດແລ້ວນີ້ ບໍ່ໄດ້ຍັງເລີຍນ້ຳ ຖືວ່າເລື່ອງເຮັດນານີ້ຂີ້ຮ້າຍສຸດແລ້ວ ຖືວ່າໃນລະດູການໜຶ່ງແລ້ວ ຖືວ່າໃຫ້ໄດ້ປ່ອຍໃຫ້ແຕກເຫີບສອງສາມເທື່ອ ດີທີ່ສຸດ ເຫັນບໍ່ ເຫັນບໍ່ ແຜ່ນດິນນີ້ ມັນແຕກເຫີບເລີຍ ແຕ່ວ່າເບິ່ງດູ ຮາກຂາວຈົນພຸ້ນຢູ່ ຖືວ່າຄັນເປັນແບບນີ້ລະ ຖືວ່າບໍ່ຕ້ອງຢ້ານ ການແຕກກໍມັນກໍແຕກດີ ແຕ່ວ່າເຂົ້າພັນນີ້ມັນບໍ່ມັກແຕກກໍຊື່ໆ ຄັນຖ້າແມ່ນວ່າເປັນພັນນັ້ນ ພວກອັນຫອມລອຍຮວງ ຫອມອົມຊື່ ບໍ່ເວົ້າແຫຼະ ມັນຊິແຕກດີ. ອັນນີ້ຖືວ່າ ເບິ່ງດູນີ້ ຖືວ່າສີເຂົ້ານີ້ໃຫ້ມັນໄດ້ເປັນສີນີ້ແຫຼະ ວ່າຊັ້ນຊະ ຢ່າໃຫ້ມັນຂຽວແຮງຫຼາຍ. ລາງຄົນ ໂອ້ຍ ດີໃຈເດ້ ເຂົ້ານີ້ຂຽວງາມຂະໜາດວ່າ ລະວັງໂຕນະ ສັນຍານເຕືອນແຫຼະ ເພາະວ່າເຂົ້າເຈົ້າມັນຂຽວງາມ ກໍຖືວ່າພວກແມງໄມ້ແມງບົ້ງ ພວກເຊື້ອລານີ້ມັນມັກເນາະ. ແລ້ວໃນເມື່ອວ່າເຂົ້າເຈົ້າງາມແລ້ວ ແມງໄມ້ມັນມາກິນມາອັນນີ້ແລ້ວ ມັນມີບາດແຜ ແລ້ວຖືວ່າມັນ ພວກເຊື້ອລາແບັກທີເຣຍ ພວກໄວຣັສແມ່ນຫຍັງ ມັນກໍເຂົ້າໄປຕາມຫັ້ນແຫຼະ. ຄັນຖ້າວ່າໃບເຂົ້າເຮົາສະອາດ ບໍ່ມີທາງເຊື້ອລາຊິເຂົ້າໄດ້ ເພາະມັນບໍ່ມີບ່ອນເຂົ້າເດ້ ມັນບໍ່ມີບາດມີແຜ ເຫັນບໍ່ນີ້? ບໍ່ມີເລີຍບາດແຜນີ້ ນີ້ ນີ້ ເບິ່ງໃບເຂົ້ານີ້ ບໍ່ມີເລີຍບາດແຜ. ລົມພັດມັນກໍບໍ່ຊ້ຳບໍ່ບວບ ເພາະວ່າມັນແຂງແຮງແລ້ວ ມັນແຂງແຮງຢູ່ບ່ອນວ່າເຮົາບໍ່ໄດ້ໃສ່ນ້ຳຫຼາຍ ກອງ ແລ້ວມັນເປັນແນວນັ້ນ. ຖືວ່າເຮົາໃສ່ແລ້ວແຫຼະ ກະວ່າມັນພໍດູດປຸຍໄດ້ ແລ້ວກໍເຮົາກະເຕັກອອກເທົ່ານັ້ນ. ເອົາມາແບ່ງປັນກັນສ່ຳນີ້ກ່ອນພີ່ນ້ອງເອີຍ ເອົາບົດຮຽນມາແບ່ງປັນກັນ ເພື່ອບໍ່ໃຫ້ວ່າເປັນຊາວນາຄືກັນ ແລະບໍ່ໃຫ້ມັນຈົນວ່າຊັ້ນຊະ ໃຫ້ມັນເຮັດນາແລ້ວໃຫ້ໄດ້ຂາຍເຂົ້າ. ວິທີຂາຍເຂົ້າກໍຄືກັນຫັ້ນແຫຼະ ວິທີຂາຍເຂົ້າກະ ຄັນວ່າຍັງຂາຍຄືເກົ່າຢູ່ນີ້ກະ ເຈົ້າລົງທຶນລົງຮອນໃສ່ມັນບໍ່ຄຸ້ມທຶນ ບໍ່ຕ້ອງເຮັດຫຼາຍ ຄັນແບບນັ້ນ ເຮັດໄວ້ກິນໄດ້ຢ່າ. ຄັນວ່າອ່ານຊິເຮັດຂາຍແລ້ວ ຖືວ່າຕ້ອງທຸ່ມເທໃສ່ ຄືລຸງແກ້ວນີ້ຂາຍນີ້ກະບໍ່ໄດ້ຂາຍໄດ້ໃຫ້ໂຮງສີ ຂາຍໃຫ້ຄົນຮູ້ຈັກກັນ ເພາະວ່າເຮົາຫາພັນເຂົ້າທີ່ວ່າດີໆ ເຂົ້າອ່ອນເຂົ້າຫອມ ໝູ່ຄູ່ເພື່ອນຝູງກະຢາກຊື້ ແທນທີ່ວ່າໄປຂາຍໃຫ້ໂຮງສີໄດ້ໝື່ນໜຶ່ງ 60 ພັນ ລຸງແກ້ວຂາຍ 120,000 ເຂົາກໍພໍໃຈ ເພາະວ່າກິນແລ້ວມັນກະອັນນີ້ດີກວ່າໄປຊື້ເຂົ້າຕະຫຼາດ ຈັກແມ່ນຫຍັງປົນກັນ ເຂົ້າດີເຂົ້າບໍ່ດີເຂົາກໍປົນໃສ່ກັນ ເວົ້າເລື່ອງການຄ້າເນາະ. ອັນນີ້ໝູ່ຄູ່ທີ່ວ່າຮູ້ຈັກກັນແຫຼະ ຮູ້ແລ້ວວ່າເຂົ້ານີ້ມັນແຊບ ໄດ້ມາຊີມເບິ່ງແລ້ວ ມັນຫອມຈັ່ງຊີ້ ກະພໍໃຈຊື້ເນາະ. ມາທຽບໃສ່ວ່າຊື້ເຂົ້ານຳເຮົານີ້ໝື່ນໜຶ່ງ 120,000 ກັບສົມທຽບໃສ່ໄປຊື້ເຂົ້າສານດີໆຫັ້ນນະ ໃນເກຣດ A ຫັ້ນນະ ມັນກໍຍັງຖືກກວ່າຢູ່ ແລ້ວມັນເປັນແນວນັ້ນເນາະ. ຜູ້ທີ່ວ່າອັນນີ້ ຈັ່ງຊັ້ນຈຶ່ງວ່າການເຮັດເຂົ້າລະ ຄືລຸງແກ້ວເຮັດນີ້ບໍ່ໃຫ້ຫຼຸບທຶນ ເຮັດແນວໃດກໍບໍ່ຫຼຸບ ເພາະວ່າເຮົາບໍ່ໄດ້ໄປຂາຍໃຫ້ພໍ່ຄ້າໂຮງສີເດ້ ໄປຂາຍໃຫ້ເຂົາຫຍັງ 60 ພັນ ອັນນ່າ ຕໍ່ໝື່ນເນາະ. ແຕ່ວ່າໂດຍລວມກະ ລາຄາເຂົ້າບ້ານເຮົານີ້ມັນກະ ເວົ້າເລື່ອງຄ່າປຸຍຄ່າຫຍັງມັນແພງ ກະຍັງມີດີກວ່າຢູ່ໄທຢູ່ເນາະ. ດຽວນີ້ຄືຢູ່ໄທເຂົາກະ ອັນນ່າ ຕັນໜຶ່ງ 4-5 ພັນເນາະ 5 ພັນກະ ມັນກະມີແຕ່ 3 ລ້ານປາຍ 4 ລ້ານໜຶ່ງນີ້ນະ. ເຮົາມັນໄດ້ຕັນໜຶ່ງໄດ້ 6 ລ້ານ 7 ລ້ານ 6 ລ້ານປາຍ ກໍຖືວ່າເຮົາຢູ່ໄດ້ແລ້ວ ຄັນເຮັດໃຫ້ມັນຖືກເນາະ. ອັນນີ້ເອົາຂໍ້ຄິດໃຫ້ຟັງນຳກັນ. ເອົາສ່ຳນີ້ກ່ອນ.